ຄູອາຈານຂອງສາທາລະນະລັດສັງຄົມນິຍົມຫວຽດນາມ ນຳເອົາໜັງສືໄປສູ່ເຂດຫ່າງໄກສອກຫຼີກ. ຢູ່ເຂດຊາຍແດນຫ່າງໄກສອກຫຼີກຂອງສາທາລະນະລັດສັງຄົມນິຍົມຫວຽດນາມ ຍັງມີຄູອາຈານຫຼາຍຄົນຕິດພັນກັບການສິດສອນໜັງສືໃຫ້ແກ່ພວກນ້ອງໆນັກຮຽນ ຕະຫຼອດໄລຍະຫຼາຍສິບປີແລ້ວ. ເຖິງວ່າເຂົາເຈົ້າເຫຼົ່ານັ້ນຍັງມີຄວາມຫຍຸ້ງຍາກ ຂາດເຂີນຫຼາຍຢ່າງ, ແຕ່ເຂົາເຈົ້າກໍໄດ້ຕັດສິນໃຈສູ້ຊົນ, ຍັງຄົງຮັກສາຫ້ອງຮຽນ, ຮັກສາການສິດສອນທຸກໂຕໜັງສື ເພື່ອໃຫ້ນ້ອງນັກຮຽນຢູ່ເຂດຊົນນະບົດໄດ້ຮູ້ອ່ານ, ຮູ້ຂຽນ, ເພື່ອໃຫ້ເຂົາເຈົ້າໄດ້ມີໂອກາດໄດ້ປ່ຽນການດຳລົງຊີວິດ. ເນື່ອງໃນໂອກາດວັນຄູແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 20 ພະຈິກ, ລາຍການກໍໄດ້ພົບກັບຄູອາຈານຫຼາຍຄົນ ເຊັ່ນ ສາວຄູ ເຈືອງ ທີຈິງ ສອນຢູ່ໂຮງຮຽນບັກຊາ ຕາແສງກຽນມົກ ແຂວງລາງເຊິນ ໄດ້ກ່າວວ່າ ຖ້າຕົນເອງໄດ້ຍຸຕິການສິດສອນ ກໍຈະບໍ່ມີອາຈານມາສອນແທນ, ຍ້ອນວ່າແມ່ນວິຊາທີ່ມີລັກສະນະພິເສດ ແມ່ນພາສາອັງກິດ, ແຕ່ຖ້າເປັນວິຊາອື່ນກໍຈະມີຄູອາຈານມາສອນແທນໄດ້. ຂ້າພະເຈົ້າຫວັງວ່າຈະມີຄູອາຈານຄົນອື່ນຂຶ້ນມາ ແລະ ອຸທິດແທນຂ້າພະເຈົ້າ. ສາວຄູຍັງໃຫ້ຮູ້ຕື່ມອີກວ່າ ແຕ່ເຮືອນມາຮອດໂຮງຮຽນແມ່ນຢູ່ໄກກັນຫຼາຍ, ເພິ່ນເອງກໍຕ້ອງໄດ້ອາໄສຢູ່ຊົ່ວຄາວໃນຫ້ອງນ້ອຍອີກອັນໜຶ່ງຂອງໂຮງຮຽນ. ໃນວັນທີ່ມີຝົນຕົກ, ເສັ້ນທາງພູເຂົາມີພຽງແຕ່ 2-3 ກິໂລ, ແຕ່ຍ້ອນໄດ້ໃຊ້ເວລາເປັນຊົ່ວໂມງຈຶ່ງຮອດໂຮງຮຽນ. ສາວຄູ ທີອຽນ ຍັງໃຫ້ຮູ້ຕື່ມອີກວ່າ ຢູ່ໂຮງຮຽນບໍ່ມີບ່ອນທີ່ພັກພາອາໄສພຽງພໍ, ສະນັ້ນໃນມື້ທີ່ມີຝົນຕົກ, ບັນດາຄູອາຈານແມ່ນຈະພົບກັບຄວາມຫຍຸ້ງຍາກຫຼາຍ. ສ່ວນອາຈານ ຟານ ວັນໄຮ ກໍຍັງໄດ້ກ່າວຕື່ມອີກວ່າ ຂ້າພະເຈົ້າເປັນອາຈານໜຸ່ມນ້ອຍ, ເມື່ອມາເຖິງໂຮງຮຽນ, ຂ້າພະເຈົ້າກໍໄດ້ສຸມໃສ່ການສິດສອນພວກນ້ອງໆນັກຮຽນ ບັນດາຄວາມຮູ້ຂັ້ນພື້ນຖານ ແລະ ຍັງໄດ້ນຳໃຊ້ຄວາມຮູ້ທາງດ້ານວິທະຍາສາດໃໝ່ເຂົ້າໃນການສິດສອນຕື່ມອີກ. ເຖິງວ່າຈະມີຄວາມຫຍຸ້ງຍາກຂາດເຂີນຫຼາຍຢ່າງ, ອີງຕາມນະໂຍບາຍໃໝ່ຂອງພັກ ແລະ ລັດຖະບານ ສາທາລະນະລັດສັງຄົມນິຍົມຫວຽດນາມ ຈະມີການຍົກລະດັບ ແລະ ກໍ່ສ້າງໂຮງຮຽນກິນນອນ 248 ແຫ່ງໃນແຂວງລາງເຊິນ ຂຶ້ນເປັນໂຮງຮຽນປະຖົມ ແລະ ມັດທະຍົມສົມບູນ, ໃນນັ້ນມີ 11 ແຫ່ງຈະໄດ້ຮັບການກໍ່ສ້າງໃໝ່ໃນໄວໆນີ້.